ວິທີເວົ້າໃນການສຳພາດວຽກ. ເອົາເປັນວ່າຊິແນະນຳເທັກນິກໃນການສຳພາດວຽກເດີ້ ຈັກສາມວິທີ ທີ່ຄຳຖາມທີ່ຕ້ອງເຈີແນ່ນອນ. ໜຶ່ງ ຄື ຕອນນີ້ເຈົ້າເຮັດວຽກຫຍັງຢູ່? ໃຫ້ຕອບໄປເລີຍວ່າ ຂ້ອຍເຮັດວຽກນັ້ນໆໆ ຕາມທີ່ເຮົາເຮັດຢູ່ຫັ້ນແຫຼະ. ສຳຄັນຢ່າເວົ້າວ່າເຮົາຕົກງານ, ໃຫ້ເວົ້າວ່າເຮົາເຮັດວຽກຢູ່ຕອນນີ້, ເຮັດວຽກປົກກະຕິຢູ່, ພຽງແຕ່ຕ້ອງການປ່ຽນວຽກຊື່ໆ. ແລະ ຖ້າເຂົາຖາມວ່າ ເປັນຫຍັງຕ້ອງການປ່ຽນວຽກ ຫຼື ເປັນຫຍັງເຈົ້າຢາກມາເຮັດວຽກນຳອົງກອນພວກເຮົາ ຫຼືວ່າບໍລິສັດພວກເຮົາ? ຄຳຖາມນີ້ຕ້ອງຖາມແນ່ນອນ. ໃຫ້ຕອບໄປເລີຍວ່າ ໜຶ່ງ ຄືຕ້ອງການຮຽນຮູ້ສິ່ງໃໝ່ໆ, ສອງ ຄືຕ້ອງການຄວາມກ້າວໜ້າ ກໍຄືເງິນເດືອນທີ່ສູງກວ່າເກົ່ານັ້ນແຫຼະ. ເວົ້າໄປເລີຍໂລດ ບໍ່ຕ້ອງກັງວົນ. ຂໍ້ສາມ ຕ້ອງຖາມແນ່ນອນວ່າ ເຈົ້າຕ້ອງການເງິນເດືອນເທົ່າໃດ? ໂຕນີ້ນີ້ໃຫ້ເຮົາຄິດໄວ້ກ່ອນທີ່ຈະໄປສຳພາດວຽກເດີ້ ແລະ ທີ່ແນ່ໆ ໃຫ້ຄິດໄວ້ແຕ່ຕອນນີ້ເລີຍວ່າ ໃນຊີວິດນີ້ເຮົາຕ້ອງການເງິນເດືອນສູງສ່ຳໃດໃນອາຊີບທີ່ເຮົາເຮັດຢູ່ ແລ້ວເຮົາກໍໄປສຶກສາ ໄປຖາມຜູ້ອື່ນ ໄປເບິ່ງໃນອິນເຕີເນັດຫຼາຍໆຢ່າງເນາະວ່າ ອາຊີບນີ້ເງິນເດືອນສູງສຸດ ເພດານມັນສູງສຸດເທົ່າໃດ ເຮົາກໍຕ້ອງຮູ້ໄວ້ວ່າອາຊີບທີ່ເຮົາເຮັດຢູ່ມັນເງິນເດືອນສູງສ່ຳໃດ. ສົມມຸດວ່າເຮົາຕ້ອງການເງິນເດືອນ 5 ລ້ານ ຫຼື ເງິນເດືອນ 10 ລ້ານ ເຮົາກໍເວົ້າໄປເລີຍວ່າ ຂ້ອຍຕ້ອງການເງິນເດືອນ 10 ລ້ານ. ແຕ່ຖ້າຫາກວ່າບໍ່ກ້າເວົ້າແບບນັ້ນ ຫຼື ບໍ່ໄດ້ຄິດໄວ້ ກໍຄືໃຫ້ເວົ້າວ່າ ຂ້ອຍຕ້ອງການເງິນເດືອນທີ່ສູງກວ່າເກົ່າ ສູງກວ່າທີ່ຂ້ອຍເຮັດຢູ່ຕອນນີ້ ເພາະວ່າຂ້ອຍຕ້ອງການຄວາມກ້າວໜ້າ ຕ້ອງການມີລາຍໄດ້ໃຫ້ສູງຂຶ້ນ. ຖ້າຫາກວ່າບໍລິສັດນີ້ຕອບສະໜອງໃຫ້ຂ້ອຍໄດ້ ໃຫ້ຂ້ອຍໄດ້ຕາມທີ່ຂ້ອຍຕ້ອງການ ຢ່າງເຊັ່ນວ່າ ດຽວນີ້ຂ້ອຍມີ 5 ລ້ານ ໄດ້ເງິນເດືອນ 5 ລ້ານ ຂ້ອຍຢາກໄດ້ຫຼາຍກວ່ານີ້ ອາດຈະ 6 ລ້ານ 7 ລ້ານ 8 ລ້ານ ຫຼື 10 ລ້ານ. ແຕ່ຖ້າຫາກວ່າມັນຫຼາຍກວ່າກັນກັບບ່ອນເກົ່າໜ້ອຍດຽວ ຂ້ອຍກໍອາດຈະພິຈາລະນາກ່ອນ. ໃຫ້ເວົ້າແບບນີ້ໂລດ ຢ່າສຸເກງໃຈຫຼາຍເກີນໄປ ໃຫ້ເຮົາເວົ້າເປັນຕໍ່ໄດ້ໜ້ອຍໜຶ່ງ. ຢ່າສຸເວົ້າຕາມກົ້ນເຂົາເຈົ້າຫຼາຍ ຢ່າສຸຟັງແຕ່ຜູ້ສຳພາດຫຼາຍ. ເຮົາຕ້ອງເປັນໂຕຂອງເຮົາເອງ. ຫຼັກໆອີກອັນໜຶ່ງ ໃຫ້ຮູ້ວ່າເຮົາເຮັດຫຍັງໄດ້ແດ່ ແລະ ເຮັດຫຍັງບໍ່ໄດ້ແດ່. ເຮົາຕ້ອງຮູ້ໂຕເຮົາເອງໄວ້ເດີ້ ກ່ອນຈະໄປສຳພາດວຽກ.